ສະບາຍດີພີ່ນ້ອງ ມາອີກແລ້ວ ລູກຄ້າຂ້ອຍມາອີກແລ້ວພີ່ນ້ອງເອີຍ. ເອົ້າ ມື້ນີ້ກະວັນທີຫຍັງກໍລຸງຖົມ? 18 ບໍ່? ບໍ່ 18 ກັບ 19 ຫັ້ນແຫຼະມື້ນີ້. ເອົ້າ ຢ່າວ່າເນາະ ວັນທີເນາະ. ອັນນັ້ນຊິເວົ້າສູ່ຟັງເດີພີ່ນ້ອງເດີ. ອັນນັ້ນມັນມີຄົນໜຶ່ງມາແລ້ວ ມາກັນລົງທະບຽນພີ່ນ້ອງ ລົງທະບຽນເບີ ສອງພໍ່ລູກມາຖາມອີກ ຢູ່ນີ້ກໍຮັບລົງທະບຽນເບີບໍ່ວະ? ເຮົາລະຖາມວ່າ ຢາກໄດ້ຫຼັກຫຍັງ? ຫຼັກ 9 ວະ. ເອີ ຫຼັກ 9 ລະບໍ່ມີວະ. ມີຫຼັກຫຍັງແດ່ວະ? ມີກັບຫຼັກ 5 ກັບຫຼັກ 7 ເອີ ຍັງວະ. ເອີ ວ່າຊັ້ນລະ ເອົາຫຼັກ 7 ວ່າຊັ້ນ ເພິ່ນເວົ້າ. ບາດແລ້ວພັດມາແລ້ວກະກຽມຊິຈ່າຍເງິນ ຈົກເງິນແລ້ວ ເທົ່າໃດ? 80 ວະ. ໃສສຳມະໂນ? ວ່າບໍ່ມີແລ້ວສຳມະໂນ ວ່າຢູ່ເຮືອນພຸ້ນແລ້ວ ວ່າເມືອເອົາກັນເດີ ວ່າ. ໂອ້ ຂ້ອຍຄິດວ່າເອົາສຳມະໂນໄປສູນລະ ຢູ່ພີ້ລະໄດ້ ເພິ່ນວ່າ. ອ້າວ ບາດນີ້ແນວໃດອີກວະ? ສຳມະໂນເອົາໄປສູນວະ ຢາກມາລົງທະບຽນຢູ່ພີ້ວະ ເພິ່ນກັບໄປເອົາກ່ອນວ່າຊັ້ນ. ອ້າວ ບາດນີ້ ອັນນີ້ບໍ່ແມ່ນແນວຊິເລົ່າ ອັນນີ້ເດີ ຫາກເວົ້າໄປຊື່ໆ ພີ່ນ້ອງເອີຍ. ອັນນີ້ແຫຼະ ເພິ່ນມາຊື້ບັດ ເພິ່ນມາຊື້ຊິມ ແຕ່ວ່າເພິ່ນຢາກໃຫ້ລົງທະບຽນ ແຕ່ບໍ່ແມ່ນແນວຊິເລົ່າສູ່ຟັງ ໂຕຊິເລົ່າສູ່ຟັງລະຢູ່ທາງຫຼັງເນາະ. ອັນນີ້ເວົ້າພື້ນ ຊື້ຊິມກ່ອນ ອັນຊິມຫັ້ນແຫຼະ ມາຊື້ລະ ຕ້ອງຖືສຳມະໂນມາເດີທຸກຄົນເດີ. ອັນນີ້ຊິມາບອກເລີຍ ອັນນີ້ ຄືກີ້ນີ້ເພິ່ນມາແລ້ວ ເພິ່ນຢາກລົງທະບຽນ ເພິ່ນບໍ່ຖືສຳມະໂນນະ. ແຕ່ວ່າສຳມະໂນລະແນວນີ້ ສຳມະໂນຕ້ອງເອົາສຳມະໂນຂອງຕົນເອງ ຢ່າໄປຫາເຮັດ ໄປຫາຢືມສຳມະໂນໝູ່ນັ້ນ. ມີຫຼາຍຄົນແລ້ວມານີ້ນະ ໄອ້ນ້ອງເຮົາບໍ່ເຂົ້າໃຈເນາະ. ສຳມະໂນຂອງຕົນເອງ ຕົນເອງ. ເອີ ໄອ້ນ້ອງເຮົານີ້ຍັງບໍ່ເຂົ້າໃຈເດີພີ່ນ້ອງເດີ. ນີ້ເອົາສຳມະໂນຕົນເອງ ກໍຄືວ່າເຈົ້າບໍ່ມີຮູບກໍຢ່າ ໃນປຶ້ມຫັ້ນນະ. ເອີ ເຈົ້າບໍ່ມີຮູບ ການທີ່ດີແລ້ວກໍເອົາຄົນໃນຮູບຫັ້ນແຫຼະມາ ມີພໍ່ແມ່ ອ້າຍນ້ອງ ລຸງປ້າ ອາວອາ ກໍຢືມໄດ້ ແຕ່ພາເພິ່ນມານຳ ໃຫ້ເພິ່ນພາມາລົງທະບຽນໃຫ້ນະ. ສົມມຸດເຈົ້າຢາກໄດ້ເບີເດີ ບໍ່ແມ່ນໄປຢືມແຕ່ສຳມະໂນເພິ່ນ ແຕ່ວ່າເພິ່ນບໍ່ມາລະ ເຈົ້າເອົາມາລະ ມັນໃຊ້ບໍ່ໄດ້ ເຂົາບໍ່ອະນຸມັດເດີ ບໍ່ອະນຸມັດໃຫ້ລົງທະບຽນເດີທຸກຄົນເດີ. ມີຫຼາຍຄົນມາເດີ. ເອົາ ຕົວນີ້ ອັນນີ້ເອົາຈົ່ງໄວ້ ອັນນີ້ເປັນສາລະເດີ ຕົວນີ້ເດີ. ອັນນີ້ລະ ມັນໂຕບໍ່ມີສາລະນີ້ ກໍຄືວ່າມີລູກຄ້າຄົນໜຶ່ງມາ ນອກຈາກ ບໍ່ແມ່ນ ວ່າແນວໃດບຸ ຜູ້ຊື້ເບີນະ ຜູ້ຊື້ເບີມາຖາມລະ ມື້ໜຶ່ງລະບັກອັນນ້ອຍໆນະມາ ວ່ານີ້ ອາຍຸປະມານເທົ່າໃດລຸງຖົມ? 17 18 ນີ້ເນາະ ປະມານ 17 18 ລະມາ ຂີ່ລົດມາກໍບໍ່ແມ່ນຄົນລຶ້ງຄົນເຄີຍໃດ ຈັກໜ້າຕາກໍບໍ່ເຄີຍເຫັນເນາະລຸງຖົມເນາະ. ມາກໍຫັນທະລີທະລີມາແບບ ອ້າຍ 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 ວ່າ ຖາມແດ່ນະວ່າ. ອ້າວ ວ່າ ມັນເປັນຫຍັງ ປ່ຽນຈໍບໍ່ ວ່າ ປ່ຽນແບັດບໍ່ ປ່ຽນກ້ອນສາກບໍ່ ຫຶ ວ່າ ແມ່ນນະ ໂທລະສັບຂ້ອຍນະ ເປັນຫຍັງ ວ່າ ຂ້ອຍປິດເຄື່ອງແລ້ວດັບເລີຍວ່າ. ອ້າວ ອ້າວ ຮະ ວ່າ ຍັງບໍ່ຄິດວ່າມັນເວົ້າຜິດ ແນວໃດ ເວົ້າໃໝ່ເນາະ ນີ້ນະ ໂທລະສັບຂ້ອຍນະ ປິດເຄື່ອງແລ້ວດັບເລີຍ. ອ້າວ ບັດແນວໃດອີກ ບັດນີ້ວ່າ ໂຕປິດເຄື່ອງມັນກໍດັບແລ້ວໂທລະສັບວ່າ ມັນກໍປົກກະຕິຢູ່ເດ້ວ່າ ບໍ່ປົກກະຕິໄດ໋ວ່າ. ຮະ ເອີ ຄັນວ່າປ່ຽນຊັ້ນກໍປ່ຽນນຳສະວິດປິດເປີດມາແລ້ວວ່າ. ເທົ່າໃດວ່າ? 120,000 ຊິປ່ຽນໃຫ້. ໂອ້ ຂະໜາດນັ້ນຊິບໍ່ປ່ຽນແລ້ວວ່າ ມັນເວົ້າ ຢ່າແລ້ວວ່າ. ອ້າວ ເຮັດຈັ່ງໃດຊະວ່າ ຊິໃຫ້ກູເປົ່າຄາຖາເອົາບໍ່ວ່າ ຫົວມັນກໍໄດ້. ຄັນບໍ່ປ່ຽນມັນກໍບໍ່ດີແລ້ວ ເປົ່າຄາຖາອາຄົມໃສ່ແລ້ວໃຫ້ດີຊິບໍ່ໄດ້ວ່າ. ມັນເວົ້າວ່າ ປິດເຄື່ອງແລ້ວເຄື່ອງມັນດັບເລີຍ ມັນເວົ້າ. ຄັນບໍ່ປິດແລ້ວຢູ່ຄືເກົ່າ ຫາລະເວົ້າ. ອ້າວ ໂທລະສັບເຈົ້າກໍປົກກະຕິຢູ່ ຄັນມັນປົກກະຕິນັ້ນ ຈະປິດເຄື່ອງມັນບໍ່ດັບນັ້ນ ມັນຈັ່ງພໍແປງວ່າ. ເອີ ຄັນວ່າຊັ້ນກໍເມືອກ່ອນວ່າ ຫົວອັກເມືອເລີຍ ບັດນີ້ເຈົ້າ. ໂອ້ຍ ແນວນີ້ກໍມີຫຍັງວ່າ. ເອີ ທີ່ເຈົ້າຄິດເບິ່ງນະ ຄິດຊ່ອຍດຽວແມ່ ລຸງຖົມກໍຫົວອັກແລ້ວກໍ ເອີ ປິດເຄື່ອງ ປິດເຄື່ອງບໍ່ໃຫ້ມັນດັບ ປິດເຄື່ອງມັນກໍດັບແຫຼະໂທລະສັບ ແມ່ນບໍ່ທຸກຄົນເນາະລຸງຖົມ? ຄັນປິດເຄື່ອງໃດໆ ປິດບໍ່ໄດ້ນະ ມັນບໍ່ດັບຫັ້ນນະ ມັນຈັ່ງວ່າພໍແປງ. ອັນນີ້ມາແປງອັນນີ້ ປິດເຄື່ອງແລ້ວດັບເລີຍ. ໂອ້ຍເນາະ. ເຈັບຫົວນຳມັນ ພີ່ນ້ອງເອີຍ. ຈັກມັນເປັນແນວໃດ ຫຍັງວ່າບັກອັນນີ້ ຈັກມັນຖືກໂຕໃດມາ ໂດນໂຕໃດມາອັນນີ້. ເມືອແລ້ວ ໂອ້ ກໍວ່າຢ່າແລ້ວວ່າ ເມືອແລ້ວ ມັນເວົ້າ. ອ້າວ ວ່າຢອກກໍບໍ່ແມ່ນເດ້ພີ່ນ້ອງ ບໍ່ໄດ້ລຶ້ງດຽວເນາະ ມັນໜັກພໍໄດ້ນະ ແຕ່ລະມື້ນີ້ນະ ລູກຄ້າຂ້ອຍນີ້. ເອົາ ສ່ຳນີ້ແຫຼະ ມາເລົ່າສູ່ຟັງໜ້ອຍ ບາຍບາຍ. ປິດເຄື່ອງແລ້ວດັບເລີຍ ຢ່າໄປຫາເຮັດເດີທຸກຄົນເດີ. ຢ່າໄປຫາເຮັດເດີ ແບບນີ້ເດີ. ຍອມແບບນີ້ຍອມ. ບາຍບາຍ. ຄືເວົ້າເອົານີ້ເນາະ ຫາກມີເນາະ ລູກຄ້າເນາະ ຈະຄືເວົ້າຕະຫຼົກນີ້ແຫຼະ ຫາກມີ ຄົນເອີຍ ມີອີ່ຫຼີ. ເອົາ ບາຍບາຍ. ຂອບໃຈເດີທຸກຄົນ ກໍມາອຸດໜູນແດ່ເດີ ຕະຫຼາດພຸດທະວົງ ຍົມມະລາດເຮົານີ້ແຫຼະ. ບາງຄົນນີ້ເຂົາຕັ້ງໃຈມາຢອກ ແບບໃດກໍບໍ່ເຂົ້າໃຈເນາະ. ເອົາ ບາຍບາຍ ແນວໃດກໍບໍ່ເປັນຫຍັງເນາະ ພໍໄດ້ຄລິບມາເລົ່າມາຫົວແຕ່ລະມື້ນະ. ຂອບໃຈທຸກຄົນເດີ ບາຍບາຍ.